ມາລະຍາດ ແມ່ນການປະພຶດຕໍ່ຜູ້ອື່ນ ແລະ ແມ່ນການປະຕິບັດທຳໃນການດຳລົງຊີວິດປະຈຳວັນ, ເຊິ່ງເກີດຈາກບົດຮຽນ, ປະສົບການທີ່ສະສົມມາເປັນເວລາດົນນານ ຈາກຄົນຮຸ່ນນີ້ຕໍ່ຄົນຮຸ່ນໃໝ່, ສືບທອດກັນມາແຕ່ດຶກດຳບັນ. ມາລະຍາດເລີ່ມຕົ້ນຈາກບຸກຄົນ ແລະ ຄອບຄົວ ກ່ອນທີ່ຈະເຜີຍແຜ່ຢ່າງກວ້າງຂວາງໃນຊຸມຊົນ ຈົນກາຍມາເປັນວັດທະນະທຳປະຈຳຊົນເຜົ່າຕ່າງໆ ແລະ ປະຈຳຊາດ. ມາລະຍາດທາງສັງຄົມແມ່ນປາກົດການສຳຄັນທີ່ຢັ້ງຢືນເຖິງການເຄື່ອນໄຫວທຸກໆອິລິຍາບົດຂອງຄົນໃນສັງຄົມທີ່ມີລະບຽບວິໄນ, ຖືກຕາມສະຖານະການ, ກາລະເທສະ, ນຸ່ງເຄື່ອງເປັນລະບຽບຮຽບຮ້ອຍ, ການປາກເວົ້ານິ້ມນວນ, ຈິງໃຈ ແລະ ການປະພຶດຂອງຕົນທີ່ມີກິລິຍາມາລະຍາດ. ສິ່ງນີ້ໄດ້ບົ່ງບອກເຖິງຄວາມສຸພາບ ແລະ ຄວາມງາມຢ່າງແທ້ຈິງ. ມາລະຍາດເປັນຂໍ້ກຸນແຈສຳຄັນໃນການໄຂເຂົ້າສູ່ສັງຄົມ, ບໍ່ວ່າຈະຢູ່ໃນສັງຄົມໃດ ກໍສາມາດປັບຕົວເຂົ້າໄດ້. ທັງເປັນສະເໜ່ດຶງດູດມິດຕະພາບ, ຄວາມສາມັກຄີ, ຄວາມຮັກແພງຈາກໝູ່ເພື່ອນໄດ້ໃນການຕິດຕໍ່ວຽກງານ ແລະ ການເຄື່ອນໄຫວວຽກງານຕ່າງໆຢູ່ໃນສັງຄົມ. ການມີມາລະຍາດທີ່ດີເປັນການສະແດງອອກເຖິງການເຄົາລົບນັບຖື, ການປາກເວົ້າ, ການຢ້ຽມຢາມ, ການຮ່ວມພາເຂົ້າ ແລະ ການປະພຶດຕົວຢູ່ໃນຊຸມຊົນ.